ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ສະບາຍດີປີໃໝ່ພີ່ນ້ອງ. ມື້ນີ້ກະເປັນມື້ວັນທີ 15 ແລ້ວເນາະ ໃນການຫຼິ້ນສົງການ ແຕ່ນຸ່ນນະຍັງບໍ່ປຽກຈັກບາດເນາະ ເພາະວ່າບໍ່ໄດ້ອອກໄປໃສ ບໍ່ຮູ້ວ່າຊິໄປຫຼິ້ນໃສ ເພາະວ່າແຖວບ້ານນີ້ກະຄືເຂົາເຈົ້າກະຫົດນ້ຳກະແມ່ນແຕ່ເດັກນ້ອຍ ບໍ່ມີຜູ້ໃດຫຼິ້ນເລີຍ ເຂົາມິດຈີ່ຫຼີ ຈັ່ງໃດຮູ້ ຄືວ່າຮູ້ສຶກວ່າປີນີ້ກະເຖົ້າຄັກເນາະພີ່ນ້ອງເນາະ ອາຍຸກະເລີ່ມຫຼາຍ ແລ້ວກະຄືວ່າບໍ່ຄຶກຄື້ນໃນການຈະໄປເລາະໄປຫຼິ້ນ ແຕ່ວ່າໝູ່ກະ ເຂົາເຈົ້າກະໂທຊວນຢູ່ວ່າໃຫ້ໄປຫຼິ້ນບ່ອນນີ້ບ່ອນນັ້ນ ແຕ່ກະເນາະ ໄປໃສກະຄືເກົ່າຫັ້ນແຫຼະເນາະ ຫົດນ້ຳ ກິນເຫຼົ້າກິນເບຍເນາະ ແຖວບ້ານເຮົາກໍຈະປະມານນີ້ ກິນເຫຼົ້າຂາວເນາະ ແຕ່ວ່າເຮົາກໍບໍ່ໄດ້ໄປເນາະ ບໍ່ໄດ້ໄປ ເຜີໆກໍວັນທີ 16 17 ເນາະ ຄ່ອຍໄປຫຼິ້ນກໍໄດ້ເນາະ ເພາະວ່າກໍມີງານຂອງຍາດພີ່ນ້ອງຢູ່ໃກ້ເຮືອນນີ້ ເຂົາເຈົ້າຈະຂຶ້ນເຮືອນໃໝ່ເນາະ ແລ້ວກໍອີກຢ່າງກໍງານເກືອບວ່າທຸກມື້ເລີຍ ມັດແຂນ ອອກກຳ ມື້ໜຶ່ງກໍເຮັດທານເນາະ ຫ້າງທານ ເຮັດທານ ເຮັດໄປຢູ່ເນຍ ມັນໄປເກືອບວ່າທຸກມື້ ເມື່ອຍພີ່ນ້ອງ. ຖືວ່າມື້ປີໃໝ່ເຂົາເຈົ້າຫົດນ້ຳນີ້ ຖືວ່າເປັນມື້ພັກຜ່ອນເນາະ ຄັນຄືສົງການຢູ່ໄທນີ້ຢາກໄປ ເພາະວ່າເຂົາເຈົ້າຈະມີຖະໜົນທີ່ແບບວ່າເຂົາເຈົ້າໃຫ້ຈັດໃຫ້ເຮົາຫຼິ້ນໂດຍສະເພາະ ແລ້ວກໍປະແປ້ງກັນຫຼິ້ນນ້ຳໄປເນາະ ບໍ່ຮູ້ຈັກກັນກໍຫຼິ້ນນ້ຳສະນ້ຳໄປເນາະ ໜ້າຈະມ່ວນ ໜ້າຈະຄຶກຄື້ນຢູ່. ແຕ່ຢູ່ບ້ານເຮົາມັນແຕກຕ່າງຈາກຈຸດນັ້ນ ກໍຄືບ້ານເຮົານີ້ມັນບໍ່ມີຖະໜົນໃຫ້ເຮົາຫຼິ້ນເນາະ ຫຼິ້ນບ່ອນຖະໜົນໃຫຍ່ນີ້ອັນຕະລາຍ ເພາະວ່າມັນມີລົດຍາວຫຼາຍເນາະ ລົດຍາວນີ້ ໂອ້ຍ ຜ່ານນີ້ຫຼາຍເນາະ ລົດອັນແກ່ເຄື່ອງນະ ໄປຈີນມາລາວ ໄປລາວມາໄທເນາະ ຜ່ານເສັ້ນທາງອັນນີ້ແຫຼະພີ່ນ້ອງເນາະ ເພາະວ່າກະຄ່ອນຂ້າງອັນຕະລາຍເນາະ. ແລ້ວນຸ່ນກໍບໍ່ໄດ້ອອກໄປຫຼິ້ນໃສເລີຍ ບໍ່ຮູ້ວ່າທາງພຸ້ນເຂົາເຈົ້າກໍຫຼິ້ນຢູ່ບໍ່ເນາະ ກໍບໍ່ໄດ້ໄປເນາະ ມີແຕ່ວ່າຢູ່ສວນ ກັບມາຮອດເຮືອນກໍໄປສົງນ້ຳພະ ໄປສົງນ້ຳພະ ກັບມາກໍມາຢູ່ເຮືອນເນາະ. ມື້ນີ້ກໍຊິພາພີ່ນ້ອງເນາະ ມາເຮັດວຽກກິດຈະວັດປະຈຳວັນ ເຮົາເລີ່ມໃຫຍ່ມາແລ້ວ ເຮັດວຽກກິດຈະວັດປະຈຳວັນໃນຍາມແລງ ພີ່ນ້ອງ ກໍຢູ່ເຮືອນກໍບໍ່ມີຫຍັງເຮັດເນາະ ສ່ວນຫຼາຍກໍວ່າຊິມາເຮືອນກໍບໍ່ຮູ້ຊິໄປຫຼິ້ນຢູ່ໃສ ເພາະວ່າຄືນຸ່ນເວົ້າແຫຼະ ເຖົ້າຄັກເນາະ ບໍ່ຢາກໄປໃສ ໄປຫົດນ້ຳກໍໜ້າຈະປຽກ ແລ້ວກໍໜ້າຈະເປັນໄຂ້ເນາະ. ແຕ່ຈັ່ງໃດກໍຢ່າເນາະ ພີ່ນ້ອງທາງຝັ່ງໄທ ຫຼືວ່າຝັ່ງລາວ ຜູ້ທີ່ເບິ່ງນຸ່ນຢູ່ເນາະ ກໍຢາກໃຫ້ທຸກຄົນເນາະ ຫຼິ້ນປີໃໝ່ຢ່າງມີສະຕິ ແລ້ວກໍຫຼິ້ນໃຫ້ມ່ວນຊື່ນເນາະ ແລ້ວກໍຫຼິ້ນ ແລ້ວກໍຢ່າລືມຮັກສາສຸຂະພາບໄປນຳ. ບາງຄົນນີ້ຫຼິ້ນລືມໄປເລີຍ ກັບມາຊົ່ວຊິແລ້ວປີໃໝ່ ກັບມາເປັນໄຂ້ເປັນໜາວ ເປັນອັນນີ້ອັນນັ້ນເນາະພີ່ນ້ອງ. ຊ່ວງນີ້ນຸ່ນກະສະພາບທີ່ເປັນຫວັດບັກດົນໆ ຫາດີຂຶ້ນພີ່ນ້ອງເອີຍ. ເປັນຍ້ອນນຸ່ນວ່າແລ້ວສົງການນີ້ຊິໄປກວດອີກລອບໜຶ່ງ ຮູ້ບໍ່ຈັກເນາະ ມັນດີຂຶ້ນເອງໂດຍອັດຕະໂນມັດ ບໍ່ມີມູກ ບໍ່ມີຫຍັງເລີຍ ວ່າຄວາມສຸມາເນາະ ກໍຄືແບບດີຄືຄົນປົກກະຕິແລ້ວເນາະ. ດຽວນີ້ກະ 100% ຄັນວ່າໄປຫຼິ້ນນ້ຳກໍໜ້າຈະໄດ້ແລ້ວແຫຼະ ເພາະວ່າກະຊ່ວງກ່ອນນີ້ຊິໄປກະຢ້ານເນາະ ໄປບ່ອນຄົນຫຼາຍແລ້ວມັນເປັນອີກແລ້ວເນາະ. ແລ້ວບັດນີ້ຢູ່ຈັ່ງຊີ້ແຫຼະ ຢູ່ເມາະໆແມະໆ ເພິ່ນວ່າເນາະ. ດຽວຊິພາພີ່ນ້ອງເນາະມາໜຶ້ງເຂົ້າເປົ່າໄຟຕອນຫົວແລງນີ້ ແລ້ວກະໂລດແຕ່ງຢູ່ຄົວກິນເນາະ ເພາະວ່າມື້ນີ້ກໍຄືພໍ່ກັບແມ່ກໍຊິພາກັນເມືອນອນສວນເນາະ ເພາະວ່າມື້ວານຊືນນຸ່ນນອນສວນ ແລ້ວກະກັບມາກັບພໍ່ແມ່ກໍໄປເນາະ ຜັດປ່ຽນກັນໄປ. ນ້ອງຊາຍນີ້ຮູ້ແຕ່ວ່າໄປຫຼິ້ນສົງການບໍ່ຮູ້ກັບເນາະ ໄປຫຼວງພະບາງ ໄປຫຼິ້ນຢູ່ບ້ານໂຄ້ງເນາະ ຢູ່ອັນນ້ຳຖ້ວມພຸ້ນນະ ບໍ່ກັບມາເທື່ອ. ແຕ່ວ່າທາງຄອບຄົວກໍຄືມີນຸ່ນກັບແມ່ນີ້ ມີນຸ່ນແມ່ພໍ່ເນາະ ຜັດປ່ຽນກັນ ເຂົາເມືອນອນສວນ ນຸ່ນກໍນອນບ້ານ ເຂົານອນບ້ານ ນຸ່ນນອນສວນເນາະ ບໍ່ໄດ້ໄປໃສພີ່ນ້ອງ ຍ້ອນວ່າບໍ່ມີຜູ້ໃດຢູ່ເຮືອນແດ່ ແລ້ວກໍລະມັດລະວັງເລື່ອງໂຈນ ເລື່ອງງັດແງະຂະໂມຍນ້ອຍນີ້ແຫຼະ. ຊ່ວງນີ້ກໍຄືຫຼິ້ນສົງການຈັ່ງຊີ້ກະ ຄືເວົ້າແຫຼະ ບໍ່ມີເງິນຊິຫຼິ້ນສົງການເດ້ ເດັກນ້ອຍ ເດັກກຳລັງໄວລຸ້ນນີ້ ເຂົາເຈົ້າ ໂອ້ ອັນຕະລາຍເນາະພີ່ນ້ອງ. ດຽວຊິມາເຮັດວຽກຕອນຫົວແລງນີ້ກ່ອນເນາະ. ມື້ນີ້ກໍຢູ່ກັບຫຼານ ກັບແມ່ກັບພໍ່ເນາະ ຄົບທີມຢູ່ເຮືອນ. ເຮືອນຄົວກະຈະປະມານນີ້ ຄືພີ່ນ້ອງເຫັນນີ້ແຫຼະ ແຕ່ລະເທື່ອເນາະ. ພາພີ່ນ້ອງຊົມເຮືອນຄົວທີ່ແບບວ່າຄ່ອນຂ້າງຈະຮົກ ແລ້ວກະມະຍຸມະຍະ ຟືນກໍບໍ່ມີແລ້ວ. ຄັນວ່າບໍ່ໄປອັນປ່ານະ ໄປຍາມໃດກໍແບກເນາະ ເທື່ອລະເປົາສອງເປົາ ມາດັງໄຟເຮັດແນວຢູ່ແນວກິນເນາະ. ສ່ວນຫຼາຍເຮົາບໍ່ໄດ້ໃສ່ອັນເຄື່ອງໄຟຟ້າ ຫຼືວ່າອັນໃສ່ແກັສໃສ່ຫຍັງຫັ້ນນະ ວ່າປະຢັດເງິນເນາະ ບໍ່ມີເງິນ ເຮົາກໍດັງແຕ່ໄຟ ແລ້ວມັນກໍເຮັດໃຫ້ເປືອງ. ເດ ກະທຽມທີ່ນຸ່ນໄປຫຼົກຫັ້ນນະພີ່ນ້ອງ ເຮົາຈະ ເອົາກັບມາເຮືອນ ເຮົາຈະແຍກເນາະ, ຫົວໃຫຍ່ເຮົາກໍຈະໃສ່ບ່ອນຫົວໃຫຍ່, ຫົວນ້ອຍໆເຮົາກໍຈະແຍກແບບຊີ້ນີ້ ຫົວນ້ອຍເນາະ. ແລ້ວກໍເຮົາກໍຈະມັດເປັນຈຸ່ມເປັນຈຸ່ມ, ມັດແລ້ວ ແລ້ວກໍເຮົາເອົາມີດແຊມຕັດອັນໃບມັນເນາະ, ຕັດແລ້ວກໍເອົາໄປຕາກ, ຕາກແລ້ວມັນແຫ້ງ ແລ້ວກໍຈຶ່ງເອົາມາເດ້ ແຂວນໄວ້ຈັ່ງຊີ້ເນາະ, ໄວ້ກິນດົນໆ. ບາງທີກໍເຮົາໄວ້ດົນກໍບໍ່ໄດ້ເດ້, ບາງອັນ ບາງຊະນິດຫັ້ນນະ ມັນມັກອັນປູເອງເລີຍ ແບບວ່າມັນແຫ້ວເກີນກຳນົດຫັ້ນນະ, ບໍ່ມີໃນຫັ້ນນະເນາະ. ແຕ່ວ່າບາງອັນນີ້ກໍຢູ່ກຸ່ມດົນນີ້ ຂອງນຸ່ນໄດ້ອັນປະມານນີ້ ໜຶ່ງ ສອງ ສາມ ສີ່ ສີ່ອັນນີ້. ອັນນີ້ແມ່ນອັນຂອງນຸ່ນກັບອີ່ແມ່ໄປປູກຢູ່ອັນບ່ອນເທິງຫັ້ນນະ ໄດ້ໜ້ອຍ ໄດ້ປະມານນີ້ ໄດ້ສອງມັດ. ນີ້ຂອງອັນນຸ່ນໄປປູກເອງໄດ້ສີ່ມັດເນາະ. ເບິ່ງເດ້ ເຮືອນຄົວບໍ່ມີຫຍັງເລີຍໃຫ້ຣີວິວ. ບາງຄົນວ່າໃຫ້ຣີວິວບ້ານນະ ໂອ້ ອາຍ. ຂະໜາດເຮືອນຄົວນີ້ກໍບໍ່ຮູ້ວ່າຈະຣີວິວຫຍັງເນາະ. ເຮົາເປັນຄົນເຮັດຮົ້ວເຮັດສວນກໍປະມານນີ້ແຫຼະ. ເບິ່ງເດ້ ກ້ວຍ ປະກ້ວຍຢູ່ຕູ້ເນາະ. ແຖວນີ້ກໍແມ່ນແຕ່ພ້າ ພ້າ ອັນນີ້ແວກ ພ້າມີດນະ ເດ້ ເດ້ ມີຮອດອັນເຫຼັກຈົກເຫຼັກສ້ວນເນາະ ມີຂວານມີຫຍັງ ອັນກ່ຽວເຂົ້າຊີ້ ປະຕາມນີ້ພີ່ນ້ອງ. ເຮົາຊິເອົາ ເຮົາກໍເອົາໄປເດ້ ຄືແຕ່ລະເທື່ອເຮົາກຽມໄປນາເຮົາຫັ້ນແຫຼະເນາະ. ເດ້ ຂວານ ກໍເອົາຖົງນີ້ໃສ່ເນາະ ກໍຕິແຂວນຖົງໄວ້ຢູ່ຫັ້ນ ບໍ່ໄດ້ແບບອີ່ຫຍັງພິຖີພິຖັນ. ຕາມນີ້ກໍເປັນເຄື່ອງຈຳເປັນເນາະ ທຸກຢ່າງ. ໝໍ້ໄຟຟ້ານີ້ກໍແມ່ນໝໍ້ໄຟຟ້າທີ່ໃຊ້ບໍ່ໄດ້ເນາະ ຖິ້ມປະໄວ້ຈັ່ງນີ້ໄດ໋ ບໍ່ມີອັນໃຊ້ເນາະ. ສ່ວນຫຼາຍກໍດັງໄຟໄດ໋. ເຮືອນນຸ່ນ ແຄ່ນີ້ໄດ໋. ໂອ້ ພີ່ນ້ອງ ຍັງເປັນເຮືອນຫຼັງນ້ອຍໆ ທາງຫຼັງກໍເປັນຈັ່ງນີ້ໄດ໋. ຫຼາຍຄົນຢາກເຫັນເຮືອນເນາະ ບໍ່ຮູ້ວ່າຊິຣີວິວຫຍັງ ເຮືອນເປັນຈັ່ງນີ້ໄດ໋. ຫ້ອງນອກຫ້ອງນ້ຳມືດເດ້ ມືດເນາະ ເຂົ້າໄປໃນເຮືອນມືດ ຢູ່ໃນເຮືອນແຮງມືດ. ດຽວຊິມາດັງໄຟໜຶ້ງເຂົ້າກັນພີ່ນ້ອງ. ນີ້ເດັກນ້ອຍມາຫາແລ້ວ ເດັກນ້ອຍຢາກໄປສາດນ້ຳ ຢາກໄປເລ່ນນ້ຳ ແຕ່ວ່າບໍ່ມີຜູ້ໃດພາໄປເນາະ. ຢາກໄປບໍ່ຫຼິ້ນນ້ຳ? ໄປບໍ່? ໄປມື້ວານແລ້ວເນາະ ມື້ນີ້ບໍ່ໄປເນາະ. ໂອເຄ ມື້ອື່ນໄປໄດ້ບໍ່? ໄດ້ບໍ່? ມື້ອື່ນໄປເນາະ ມື້ອື່ນຈຶ່ງໄປຫຼິ້ນນ້ຳວ່າຊັ້ນ. ມາຈ້າພີ່ນ້ອງ ເບິ່ງຊຸດມື້ນີ້ກໍນຸ່ງຊົງຍາວເສື້ອສັ້ນເນາະ. ອາກາດຮ້ອນ ບ້ານຮ້ອນ ບໍ່ຮູ້ວ່າຊິໄປໃສ ໄປທາງໃດກໍໄດ້ຍິນແຕ່ສຽງຕູ້ຕຶ້ງໆຕ່າງໆເນາະນັ້ນ. ແຕ່ແມ່ນວ່ານຸ່ນວ່າຈະມານອນສວນອີກ ແຕ່ວ່າພໍ່ແມ່ວ່າໃຫ້ຢູ່ເຮືອນແດ່ເນາະ ເພາະວ່າຢາກໃຫ້ນຸ່ນໄປສົ່ງນ້ຳພາແດ່ນະ. ພໍ່ແມ່ເຂົາເຈົ້າໄປສົ່ງແລ້ວ ມື້ນີ້ນຸ່ນກໍໄດ້ໄປສົ່ງແລ້ວຕອນເຊົ້າ. ແຕ່ຊິພາພີ່ນ້ອງໄປຢູ່ ແຕ່ວ່າມັນຍາກເດ້ ຫຼານກໍໄປນຳ ໄປນຳກັນຄວາມຫຍຸ້ງ. ຢາກໄປສະນ້ຳນຳໝູ່ເນາະ ໄປນີ້ດັງມັນເຕັມຢູ່ຂີ້ມູກ. ໄປເລາະເດ້ ດັງໄຟຈະນີ້ເລີຍ ເອົາຟືນ. ນີ້ ຫຼັງຈາກທີ່ໄຟລຸກ ຕັ້ງໝໍ້ໄປເລີຍຈ້າ. ຫຼັງຈາກຕັ້ງໝໍ້ແລ້ວເນາະ ເຮົາກໍຈະມາເອົາເຂົ້າມ້າຂອງເຮົາເນາະ ໃສ່ຫວດ. ໜຶ້ງເຂົ້າຕອນຫົວແລງເນາະ ເພາະວ່າແມ່ກັບພໍ່ຈະຫໍ່ເຂົ້າເມືອສວນ. ເມືອພຸ້ນກໍຊິໜຶ້ງແລ້ວມັນກໍຍາກເດ້ ເມືອເຂົາກໍມາເຮັດວຽກເຮັດນີ້ເຮັດນັ້ນເນາະ. ເຂົ້າສົດໆ ເຂົ້າໜຽວ. ຫຼັງຈາກຊາວເຂົ້າ ເອົານ້ຳທີ່ສະອາດມາຊາວອີກຮອບໜຶ່ງເດ້ ເຂົ້າເຕັມຫວດຈັ່ງຊີ້ເນາະ. ໜຶ້ງແຕ່ລະເທື່ອນະ ຫຼາຍຄົນຄັນວ່ານຸ່ນໜຶ້ງເຂົ້າແລ້ວ ຜູ້ໃດກໍທ້ວງວ່າ ເປັນຫຍັງຄືໜຶ້ງເຂົ້າຫຼາຍແທ້ເນາະ ຄືວ່າກິນຫຼາຍແທ້. ພີ່ນ້ອງ ຄົນແບບວ່າເຮົາເຮັດວຽກໜັກຈັ່ງຊີ້ນະ ເຮົາຕ້ອງ ແນ່ນອນຢູ່ແລ້ວ ຕ້ອງກິນເຂົ້າຫຼາຍເນາະ ກິນເຂົ້າໜ້ອຍບໍ່ມີແຮງເຮັດວຽກເນາະ. ປົກກະຕິເຮົາກໍຕ້ອງໄດ້ແບບໜຶ້ງຫຼາຍເປັນພິເສດຊັ້ນຊະເດ້ ຄືແບບນີ້ນະ ຄັນວ່າມັນຄົນອື່ນເນາະ ກິນກໍຫຼາຍມື້ຢູ່. ເຂົ້າໜຽວທີ່ແບບວ່າເຮົາຫໍ່ໄປ ເຮົາເອົາໄປສວນ ເຮົາກິນບໍ່ໝົດເນາະ ເຮົາກໍເອົາມາອຸ່ນໄດ້ເດ້ ອຸ່ນກິນອີກຮອບໜຶ່ງໄດ້ເນາະ. ບາງເທື່ອກໍອຸ່ນສອງສາມຮອບພຸ້ນກໍມີ ອຸ່ນບາງເທື່ອກໍແບບມັນບູດຈັ່ງຊັ້ນ ບໍ່ດີກິນ ແລ້ວກໍຈຶ່ງເອົາໃຫ້ອັນໂຕໝູບໍ ເອົາໃຫ້ອັນສັດລ້ຽງຂອງເຮົາເນາະກິນ ມັນບູດ. ຄັນບໍ່ບູດຈັ່ງຊີ້ເຮົາກໍກິນໄດ້ຢູ່. ປີນີ້ບໍ່ຮູ້ວ່າເຮົາຊິພໍກິນບໍ່ເຂົ້າເຮົານະ ເພາະວ່ານ້ອງຊາຍກະລາວວ່າລາວຊິມາເດືອນໜ້ານີ້ ລາວຊິມາຂຶ້ນເຮືອນໃໝ່ແດ່ ແລ້ວກໍອີ່ພໍ່ກໍຢາກທານແມ່ເຖົ້າ ບາງເທື່ອປີນີ້ອາດຈະບໍ່ເກີດທານລາວເທື່ອ ຢາກທານລາວແດ່ ເພາະວ່າອັນ ລາວກໍເສຍດົນແລ້ວເນາະ ເກືອບວ່າ 2 ປີແລ້ວເນາະ ແລ້ວບັດນີ້ກໍຍັງບໍ່ມີເງິນ ຍັງເກັບເງິນໄວ້ວ່າຊິທານເດ້ ຄັນງົວບໍ່ຕາຍຫຼາຍກໍໜ້າຈະໄດ້ທານປີນີ້ ແຕ່ວ່າງົວຕາຍຫຼາຍໂພດ ບໍ່ມີງົວຂາຍເນາະ. ແລ້ວກໍນ້ອງຊາຍກໍຊິມາຂຶ້ນເຮືອນໃໝ່ທີ່ລາວຊື້ຫັ້ນແຫຼະເນາະ ລາວຣີໂນເວດເກືອບວ່າແລ້ວແລ້ວແຫຼະ ໄດ້ຍິນວ່າພໍ່ລາວໄປທາສີທາຫຍັງເນາະ ອີກເດືອນໜຶ່ງລາວກັບມາ ເຮົາກໍໜ້າຈະໄດ້ໄປຂຶ້ນເຮືອນໃໝ່ລາວ ຈັກບໍ່ຮູ້ວ່າຊິຊື້ຫຍັງໃຫ້ລາວແດ່. ແລ້ວເຮົາຈະມາຂົ້ວໂຕປາທີ່ເຮົາໄດ້ເນາະ ແລ້ວເຮົາຈະມາເຮັດອົບຮູ້ ເຮັດປີ້ງຮູ້ ບໍ່ຈັກແຫຼະ ຖາມອີ່ແມ່ກ່ອນ ເພາະວ່າຕອນເຊົ້ານີ້ກໍປີ້ງປາໄປແລ້ວເນາະ ວ່າຢາກເຮັດພັນເຂົ້າປຸ້ນສູ່ພໍ່ແມ່ກິນ ແຕ່ວ່າອີ່ແມ່ວ່າມື້ອື່ນຢາກໄປກິນເຂົ້າປ່າວ່າຊັ້ນ ຄັນກິນເຂົ້າປ່ານີ້ມັນແນ່ນອນແລ້ວ ມື້ອື່ນເຂົາເຈົ້າຈະເຮັດພັນເຂົ້າປຸ້ນເນາະ ຄົນລາວສ່ວນຫຼາຍກໍມັກກິນພັນເຂົ້າປຸ້ນຫັ້ນນະ. ໂຊສະເຕັບ. ໃນການປີ້ນຂ້າວ. ຫຼັງຈາກທີ່ເຮົາຖ້າມາດົນເຕີບເນາະ ໜ້າຈະສຸກແລ້ວແຫຼະ. ໂອ້ໂຫ ຫວີເຂົ້າ ມືດແດ່ຢູ່ເຮືອນຄົວນີ້. ບາງມຸມອາດຈະບໍ່ເຫັນມືເລີຍ. ໂອ້ ນີ້ເລີຍນະ ຂະໜາດເອົາມືແບບນີ້ຫວີ ເວລາມືທີ່ແບບວ່າເຮົາໄປເຮັດວຽກໜັກເນາະ ແລ້ວມັນແຕກຈັ່ງຊີ້ນະ ຫາຍກໍທຸກຄົນ. ຜູ້ໃດທີ່ແບບວ່າເຮັດວຽກໜັກແລ້ວກໍມາຫວີເຂົ້າຮ້ອນໆຈັ່ງຊີ້ ຫວີເລີຍ. ວ້າວ ມັນຈະເຮັດໃຫ້ບ່ອນອັນທີ່ມັນແຕກ ບ່ອນທີ່ເຮົາເຮັດວຽກໜັກຫັ້ນ ມັນຖືກບ່ອນຮ້ອນແລ້ວມັນຈະເນາະ ຍຸບ ມັນຈະຫາຍ ສະໝານແຜອັດຕະໂນມັດ. ບໍ່ຍາກເດີທຸກຄົນ ງ່າຍໆເນາະ ສະບັບຂອງສາວລາວບົນດອຍ. ແອບງ່າຍ ນີ້ໝໍ້ຟົດແລ້ວເນາະ ເທໄຂ່ກັນເລີຍ ເອີ ເຍອະມາກ. ໂອ້ໂຫ ເລີ່ມໜ້າກິນມາກທຸກຄົນ ແບບປີ້ນແລ້ວ ໂອ້ໂຫ ໜ້າຕາໜ້າກິນມາກ. ຕອນນີ້ຂອງກິນເຮົາສຸກເປັນທີ່ຮຽບຮ້ອຍເນາະ ບໍ່ວ່າຈະເປັນລວກປາ ຈ້ຳແຈ່ວວາຊາບິເນາະ ແລ້ວກໍແຈ່ວ ແລ້ວກໍໄຂ່ທອດທີ່ແບບວ່າ ໂອ້ໂຫ ໄຂ່ທອດຈິງໆອະທຸກຄົນ ຄືແບບເປັນຕາແຊບຄັກເນາະ ບວກເຂົ້າໜຽວທີ່ແບບວ່າເຕັມແອບແບບນີ້ເລີຍພີ່ນ້ອງ. ມາເດີ ກິນເຂົ້າແລງນຳກັນ. ຕອນນີ້ນຸ່ນກໍຈະຫ້າງພາເຂົ້າເນາະ ສູ່ຄອບຄົວກິນແລ້ວພີ່ນ້ອງ. ຕອນນີ້ກໍຖືວ່າແລ້ວເຂົ້າແລງປະມານ 5 ໂມງເຄິ່ງນີ້ແຫຼະ ຕອນນີ້ນະເນາະ. ເຂົາເຈົ້າກິນເຂົ້າແລ້ວ ແລ້ວກໍເຂົາເຈົ້າກໍຈະເມືອພຸ້ນ ແລ້ວກໍເມືອເຮັດວຽກອະໄລທຳໄມ ນອນພຸ້ນ. ເອົາ ຕື່ນເຊົ້າມາ ຄັນກັບກໍກັບ ບໍ່ກັບກໍບໍ່ຊ່າງວ່າເນາະ. ບາງມື້ກໍ ຢູ່ພຸ້ນເລີຍ ບາງມື້ກໍກັບເນາະພີ່ນ້ອງ. ແຕ່ວ່າມື້ໃດທີ່ພໍ່ແມ່ນຸ່ນມາເຮືອນ ຫຼືວ່າຢູ່ກັນຄົບໜ້າຄົບຕາ ນຸ່ນກໍຈະຫາແນວກິນຫຍັງແຊບໆເນາະ ພາເຂົາເຈົ້າກິນ ພະຍາຍາມໃຫ້ແຕ່ລະມື້ໃຫ້ມັນດີທີ່ສຸດຫັ້ນແຫຼະເນາະ ເຮັດໃຫ້ຄອບຄົວມີຄວາມສຸກ ແລະ ຕົວເອງແດ່ເນາະພີ່ນ້ອງ. ຖືວ່າຄລິບວິດີໂອນີ້ເນາະ ນຸ່ນກໍໄດ້ພາພີ່ນ້ອງເນາະ ມາເຮັດກິດຈະວັດປະຈຳວັນໃນຍາມແລງ ແລະ ຍາມເຊົ້າ ກໍຈະປະມານນີ້ເນາະ ຂອງສາວລາວທີ່ຢູ່ຊົນນະບົດເນາະ ວຽກອີ່ຫຍັງກໍເຮັດໄປເບິດພີ່ນ້ອງ ບໍ່ວ່າຈະແຕ່ງຢູ່ຄົວກິນເນາະ ວຽກເຮືອນວຽກຊານນີ້ຖືວ່າຄົບເນາະ. ແຕ່ວ່າອັນອື່ນ ອັນເຮັດບໍ່ໄດ້ກໍມີຄືກັນ ບໍ່ແມ່ນວ່າເຮົາບໍ່ມີຈຸດບົກຜ່ອງເນາະ ທຸກຄົນກໍມີຈຸດບົກຜ່ອງພີ່ນ້ອງ. ຖືວ່າວິດີໂອນີ້ຂໍອະນຸຍາດປິດຄລິບພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ ໄປກ່ອນເດີ ບາຍບາຍ ກິນເຂົ້າກ່ອນ.